ລ້ວ. ອັນນີ້ຈັກສິບ? ແນ່ ມັນຫຼຸດນີ້ແຫຼະ. ແນ່ ກັດດີໆດິ. ໄດ້ 50 ຈະໄປນີ້ກໍ ເປັນເທົ່າໃດລະ? ອັນນີ້ 30 ອັນນີ້ກໍ 60 70 ສາມ 70 ແລ້ວກໍ 80 ຢູ່ນີ້ແລ້ວ 90 ນະ. ແມ່ນບໍ່? ໂອ້ຍ ຄືແປກແທ້ນີ້ບາດນີ້. ຫາກະເກືອເຂົ້າແລ້ວກີ້ໜຶ່ງຫັ້ນ ເພິ່ນວ່າເຫັນຍ່າງມານີ້ ເພິ່ນວ່າລົ້ມຕຶງລົງ ພໍ່ແມ່ພີ່ນ້ອງ. ມັນແມ່ນຢູ່ບໍ່ອັນນີ້ຫະ? ຮະ? ອີຫຍັງລະ? ມັນເປັນຫຍັງລະ? ມັນຄືຕາມັນຢາກຫຼັບແບບຊັ້ນ. ໂອ້ ມັນນອນ. ມາດີໆຢູ່ ບໍ່ວ່າລົ້ມງ່ອຍລົງເດ້ວ່າ. ມັນເມົາບໍ່ ຫຼືວ່າມັນແຄ້ນອີ່ຫຍັງບໍ່? ເບິ່ງເດີທຸກຄົນ. ຊ່າງເປັນເນາະ. ເສີແລ້ວ ນີ້ເດ້. ມັນເຫງົາເລີຍຕິທຸກຄົນ ອັນນີ້ຫະ. ເບິ່ງເດີ ເບິ່ງເດີນະ ເຫັນບໍ່? ໄກ່ພໍດີງາມເລີຍເດ້ທຸກຄົນນີ້. ນີ້ ຍ່າງມາກີ້ໜຶ່ງນີ້ນະ ບ່າວຫວ່າງເຫັນເພິ່ນລົ້ມງ່ອຍລົງໂລດ. ເອົ້າ ບ່າວຫວ່າງວ່າມັນຕາຍບໍ່ ຫຼືວ່າຈັ່ງໃດ? ບ່າວຫວ່າງຍ່າງເຂົ້າໄປໃກ້ເພິ່ນວ່າ ໄປເສີຍເນາະ. ແຕ່ວ່າເບິ່ງມັນກໍຄືບໍ່ຊື່ນນະທຸກຄົນ ເຫງົາໆຢູ່ເນາະ. ບໍ່ແມ່ນມັນຕິດຟາກ ຕິດຟາກແລ້ວບໍ່ຈັກ. ມັນກິນນ້ຳເປື້ອນບໍ່ຈັກເນາະ. ເບິ່ງເດີນະ ເບິ່ງຕາມັນໄດ້ຫຼັບ ໄດ້ຫຼັບຢູ່. ມັນຄືບໍ່ຊື່ນຄືໝູ່ມັນເລີຍເນາະ. ໝູ່ເພິ່ນຫາຕອດກິນນັ້ນກິນນີ້ເນາະ. ແຕ່ວ່າເພິ່ນນີ້ເຮັດຄໍດ້ອຍຕາແຊະຢູ່. ເຮັດຄໍດ້ອຍຢູ່ເນາະ. ມັນແມ່ນຢູ່ບໍ່ລະ? ມັນແມ່ນຢູ່ບໍ່ແບບຊີ້ນະ? ໄກ່ເພິ່ນກະຫາຢູ່ຫາກິນແບບຊີ້ແຫຼະ. ໂອ້ ບ່າວຫວ່າງວ່າມັນຊິບໍ່ລອດແລ້ວນະໂຕນີ້ຫະ. ນະ ເຫັນແລ້ວ ທຸກຄົນມີຄວາມຄິດເຫັນຈັ່ງໃດແຫຼະ? ບໍ່ແມ່ນມັນຕິດຟາກແລ້ວບໍ່ຈັກ? ເບິ່ງ ລອງໄລ່ເບິ່ງເດີ. ເດໆໆ ໄປແລ້ວ. ກຸກກຸກ. ແຕ່ວ່າມັນເຫງົາໆນະທຸກຄົນ ເຫັນບໍ່? ມັນເຫງົາໆຢູ່ ມັນບໍ່ໄດ້ຄືໝູ່ນະ. ໝູ່ກໍຂໍຕັງຫາຢູ່ຫາກິນນີ້ເນາະ. ບໍ່ແມ່ນມັນຊິຕາຍອີ່ຫຼີແລ້ວບໍ່ຈັກ. ອັນນັ້ນໆ ມັນຢືນຫຼັບຢູ່ນະ ເຫັນບໍ່? ຄໍມັນລົງນະ. ເອົາ ໂອ້ ຄັນມັນຕິດຟາກຕິດອັນນີ້ນີ້ ຮັບປະກັນເລີຍທຸກຄົນ ຕາຍແນ່ນອນເນາະ. ເຈັດນີ້ ຄືວ່າໄກ່ເພິ່ນຊິນັອກກີ້ໜຶ່ງນີ້ຫະ. ໄກ່ເພິ່ນຊິນັອກ ກະບໍ່ນັອກທຸກຄົນເນາະ. ຄັນນັອກນີ້ຮັບປະກັນເລີຍ ໄກ່ສາຍຟ້ານີ້ຕິດຟາກເນາະ. ຕິດຟາກນີ້ ໂອ້ຍ ມັນຊິເອົາໄປຕະຫຼອດເລີຍນະທຸກຄົນ. ເອົາ ເບິ່ງບັນຍາກາດບ້ານນ້ອງສາຍຟ້າໄປດ້ວຍກັນເດີພີ່ນ້ອງເດີເນາະ. ປະມານນີ້ແຫຼະ ແຄມທາງພໍ່ແມ່ພີ່ນ້ອງເນາະ ເບິ່ງລົດວຶ່ນວັ່ນວຶ່ນວັ່ນໄປນຳກັນພ້ອມ. ດີມົກດີໃຈຫຼາຍທີ່ວ່າ FC ພໍ່ແມ່ພີ່ນ້ອງ FC ທຸກທ່ານນີ້ແຫຼະ ບໍ່ວ່າຈະຢູ່ພາຍໃນປະເທດ ຫຼືວ່າຢູ່ຕ່າງປະເທດກໍດີເນາະ ທີ່ເຂົ້າມາສົ່ງກຳລັງໃຈໃຫ້ ເຂົ້າມາເປັນແຮງກຳລັງໃຈໃຫ້ບ່າວຫວ່າງນະ ພໍ່ແມ່ພີ່ນ້ອງ ຕະຫຼອດມາເລີຍເນາະ. ບ່າວຫວ່າງຂໍຂອບພະຄຸນເດີ ພໍ່ແມ່ພີ່ນ້ອງເອີຍເນາະ. ຄັນບໍ່ມີ FC ກະບໍ່ມີບ່າວຫວ່າງເດີ ພໍ່ແມ່ພີ່ນ້ອງ. ເພາະວ່າບ່າວຫວ່າງກະອາໄສແຮງກຳລັງໃຈຈາກພີ່ໆ FC ເນາະ ທຸກຄົນເລີຍ ພໍ່ແມ່ພີ່ນ້ອງ ທີ່ສົ່ງກຳລັງໃຈໃຫ້. ອ້າວ ແມວນີ້ກະ ຮະ ໂທລະສັບຕົກຊີ້ແຫຼະ. ເບິ່ງ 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 ຕີໂຫເບິ່ງ. ເອົ້າ ເອົ້າ ເອົາໄປໄລ່ແມງຂະນູນເດ້ເນາະ. ເຫັນແລ້ວບໍ່ລົດໂດຍສານນະ? ຮະ ຂ້ອຍຊິເມືອປະເຈົ້າແລ້ວເດີ ຂ້ອຍຊິເມືອປະເຈົ້າກັບບ່າວນົງແລ້ວ. ຮະ ມີຄິດຮອດບໍ່? ເອົ້າ ສາຍຟ້ານີ້ ເຈົ້າມາເບິ່ງນີ້ນະ ນີ້ຜັກຫຍັງອັນນີ້ຮະ? ແມ່ນບໍ່ຜັກ? ນີ້ເດ ບໍ່ຮູ້ນະ ຜັກຫອມປ້ອມ ແມ່ນບໍ່? ອີຫຍັງມັນຄືມາເກີດຢູ່ນີ້ຊະ? ເຮົາຫວ່ານແຕ່ກີ້. ໂອ້ ເຕັມໝົດເລີຍເດ້ແຖວນີ້ເນາະ. ໂອ້ຍ ຫົດນ້ຳໄດ້ກິນເສີຍ ໄດ້ກິນເລີຍ ຫົດນ້ຳ ເອົາຕາໜ່າງມາອ້ອມໃສ່ເນາະ. ໃສ່ຕາໜ່າງກໍໄດ້ ງົວມັນບໍ່ກິນເລີຍ. ງົວມີກິນເນາະ ມັນຄິວ. ອໍ ມັນ ນີ້ ຈະຄິວໆເດ້. ມັນຊິອອກຄິວໆ ຜັກອັນນີ້. ແລ້ວພໍເປັນຜັກບ້ອງນີ້ມັນຫອມ ມັນຈະຫອມ. ຫວ່ານໃສ່ແຕ່ດົນແລ້ວບໍ່ຢູ່ນີ້ຫະ? ໂດຍ. ເປັນຈັ່ງໃດລະ ຊິເມືອປະແລ້ວໄດ໋ບັດນີ້. ເມືອໂລດ. ຮະ? ເຈົ້າບໍ່ເມືອນຳຂ້ອຍບໍ່? ບໍ່ເມືອ. ເຈົ້າບໍ່ຄິດຮອດຂ້ອຍບໍ່? ເມືອໂລດ. ຖ້າເບິ່ງບັດເມືອພຸ້ນແຫຼະ. ບັດເມືອວ່າຊັ້ນ. ເຮົາຊິຂຶ້ນລົດໄວ້ ເຮົາຊິເມືອນຳເຈົ້າ. ເຮົາຊິເມືອເຮືອນແມ່ສຸກ. ເອົ້າ ລະຫວ່າງເຮືອນແມ່ສຸກກັບເຮືອນບ່າວບີນີ້ໄກບໍ່? ໄກກັນ. ເຮືອນອ້າຍບີຢູ່ເຊໂນ. ໂອ້ ເຮືອນແມ່ສຸກເດ້ຊະ? ຢູ່ດົງໝາກຢາງ. ດົງໝາກຍາງ. ດົງໝາກຢາງ. ດົງໝາກຍາງ. ດົງໝາກຢາງ. ເອົ້າ ເວົ້າແນວໃດຊະ? ດົງໝາກຢາງ. ດົງໝາກຍາງ. ດົງໝາກຢາງ. ເອົ້າ ມັນແມ່ນຢູ່ບໍ່ລະ? ດົງໝາກຢາງ. ຄືເວົ້າມີຄືກັນວະ ຄືເວົ້າຕ່າງກັນເນາະ. ດົງໝາກຢາງ. ດົງໝາກຍາງ. ດົງໝາກຍາງ. ໝາກຢາງກໍຕ່າງຫາກເນາະ. ດົງໝາກຍາງ. ໄປແລ້ວໄປນອນພຸ້ນບໍ່? ນອນພຸ້ນຄືນໜຶ່ງ. ໂອ້ໂຫ ເອົ້າ ໃຜຊິຢູ່ເຮືອນເລີຍ? ຄືນເທົ່າໃດ? ແມ່ນບໍ່? ແມ່ນນະ. ນີ້ ມີເງິນ 10 ພັນ ພໍດີ 90 ແຫຼະ. ເອົາມາແຕ່ໃສເດ້ນີ້ຮະ? ນຳບ່າວນົງ. ໂອ້ ລືມເດ້ນະ. ມາ ນັ່ງ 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 ນັ່ງເວົ້າກັນກ່ອນ. ເຂົາວ່າຈັ່ງຊັ້ນນະ ຂ້ອຍຄິດພໍ້ແລ້ວ. ເຈົ້າຝາກເງິນໄວ້ນຳຂ້ອຍວານນີ້. ເມື່ອຄືນນີ້. ເມື່ອຄືນນີ້ຮະ. ຄືນບໍ່? ໄດ້ຈັກສິບແລ້ວນີ້ ນັບໃຫ້ເບິ່ງດູ. ເອົາ ຈັກສິບ? 20 ພັນ. 20 ພັນ. ນັບໃສ່ກັນເລີຍຕິ. 30 ສາມ ສີ່ ຫ້າ 10 ພັນເນາະ. ອັນນີ້ດິ ເນາະ ນັບດູແຫຼະ ຈັກສິບແຫຼະ? 40. 40. ໃສ່ 50 ອັນນີ້ 60 70 80. ກໍນັບໃສ່ໃນທີ່ບໍ່ນັ້ນກະ 90 ນີ້ກະ ຄັນຮອດແສນແລ້ວ ອ້າຍຊິບໍ່ໃຫ້ໄດ້ແຫຼະ. ຈັກສິບແລ້ວ? ອັນນີ້ຈັກສິບ? ແນ່ ມັນຫຼຸດນີ້ແຫຼະ. ແນ່ ຄັດດີໆດິ. ໄດ້ 50 ຈະໄປນີ້ກະ ເປັນເທົ່າໃດແລ້ວ? ອັນນີ້ 30 ອັນນີ້ກະ 60 70 ສາມ 70 ແລ້ວກະ 80 ຢູ່ນີ້ແລ້ວ 90 ນະ. ແມ່ນບໍ່? ນີ້ໃສ່ຕົວນີ້ກະ 90 ໃສ່ຕົວນີ້ກະ 90 ແຫຼະ. ນີ້ໃສ່ຕົວນີ້ກະ ໄປແລ້ວຊະ. ໃສ່ຕົວນີ້ກະ 90 ແຫຼະ. ແມ່ນບໍ່? ເບິ່ງ ອ້າຍຊິນັບ ຈະນັບແນວໃດວະ? 10 ນີ້ 60 ນີ້ ພໍ່ແມ່ພີ່ນ້ອງ. 60 ແລ້ວຕິ? ອັນນີ້ 50 60 80 90 1 ແສນ. ບໍ່ຮອດ. ບໍ່ຮອດ. ໂດຍ. ເອົ້າ ໃສ່ວ່ານັບເດີ. ເອົາ ອັນນີ້ເອົາໄວ້ຖົງກ່ອນ. ເອົາ ມັນຍັງບໍ່ຮອດ 1 ແສນ. ອັນນີ້ເທົ່າໃດ? ເອົາ ພັນໜຶ່ງ. ອັນນີ້ເທົ່າໃດ? ເອົາ ເວົ້າກ່ອນ. 50. ຈັບໄວ້. ອັນນີ້ເດ້? 10 ພັນ. ພໍດີເປັນ 60. 60. ເອົາມາອີກ. ໃບ 20 ພັນເດ້? 80. 60 80. ອັນນີ້ເດ້? ໃບ 10 ເດ້ນີ້? 60. 90. ອັນນີ້ເດ້? 10 ພັນ. 10 ພັນ ພໍດີເປັນ ແສນ. ເອີ ແສນໜຶ່ງໄດ້ຈັ່ງໃດວະ? ເຮົາຊິໃສ່ສາກເຮົາແລ້ວໄປຮອດນີ້. ຮອດບໍ່? ໂດຍ. ຈຸບບໍ່ໃສ່ສາກນີ້? ຈຸບ. ແສນໜຶ່ງບໍ່? ໃສ່ສາກແສນໜຶ່ງ. ເອົາ ກໍດີໝົດເລີຍເງິນເຈົ້າ. ໂອ້ 75 ນີ້ນະ. ເອົ້າ ສະແດງວ່າອ້າຍບໍ່ໄດ້ໃຫ້ເດ້ຊະ. ເອົາເງິນຮອດແສນເລີຍເດ້ຊະ. 75 ນີ້ນະ ຊື້ມັນນະ. ໂອ້ ມາດົມໂທລະສັບອີກແລ້ວນີ້ກໍໄດ້. ປິ່ນງົວນ້ອຍກິນນຳມື້ນີ້. ນີ້ ຕາຊິມີຊີ້ນຫຼາຍງົວນ້ອຍ. ພໍດີ ພໍດີໄດ້ເທົ່າໃດລະເຈົ້າ? ຂ້ອຍຊິໄດ້ເງິນເມືອຢູ່ບໍ່ລະ? ໂຄດ ເອົານີ້ ພໍ ພີ່ມໃສ່ກັນເນາະ. 75 ເນາະ ຊື້ໃສ່ຊະ. ເອີ 75 ກໍເອົາໄວ້ຊື້ບັດຊື້ຫຍັງນັ້ນແຫຼະເນາະ. ໃຫ້ເດີ ອັນນີ້ເດີ. ເອີ ກະບ່າວຫວ່າງກໍມີບໍ່ຫຼາຍ ແຕ່ວ່າຍາມເຈົ້າຢາກກິນນ້ຳກິນຫຍັງກະຊື້ເອົາເນາະ. ກະໄດ້ກິນແຕ່ຄາບດຽວຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຄັນມີຫຼາຍກະຊິໃຫ້ຫຼາຍຢູ່ ອັນນີ້ມີບໍ່ຫຼາຍ ເອົາໄວ້ຫຼາຍກະ ຈະໜ້ອຍ ເອົາໄປຊື້ໃສ່ສາກກ່ອນ. ເອີ ຢ່າໄປປະໄວ້ທົ່ວທີບໄດ້ເງິນຄຳເນາະ ມັນເສຍມາແລ້ວມັນຍາກ. ເປັນເລື່ອງເສຍໃຈຢູ່ບໍ່ເງິນເສຍ? ເສຍຫຼາຍເລີຍ. ຕອນຢູ່ກະປຸກໝໍ້ແຫຼະ ມັນອັນຕະລາຍໂພດ ເນາະ. ມັນໂຄດຍອດ ມັນໂຄດຫຼາຍ. ແຕ່ວ່າ ເປັນ 5-6 ແສນບໍ່ໄດ້ເຮົາໄດ້ຍອດນະ. ອໍ ປະມານນັ້ນເລີຍ. ກໍຖືວ່າຫຼາຍສົມຄວນ ແຕ່ວ່າບໍ່ຈື່ແນ່ແມ່ນບໍ່? ໂດຍ ມີແຕ່ຍອດກັບຖິ້ມປະແມ່ນ. ມີແຕ່ຍອດເຂົ້າໄວ້ຊື່. ອັນນີ້ແຫຼະ ຖ້າເຈົ້າຊື້ສາຍສາກປຸບ ແລ້ວມີແຕ່ຍັດເຂົ້າຖົງເດີ ຢ່າໄປໄວ້ທົ່ວທີບເດີ. ໂດຍ. ບາງທີເຈົ້າບໍ່ໄດ້ຢູ່ໃນເຮືອນ ແລະ ເຈົ້າຫຼິ້ນຢູ່ນອກ ໝູ່ໝາທາງພຸ້ນກໍບໍ່ຮູ້ຈັກຫັ້ນນະທຸກຄົນ. ເອີ ເອົາໄວ້ໃສ່ຖົງ ເຂົາເຈົ້າບໍ່ບອກນີ້ຂ້ອຍລືມເລີຍນະ ຂ້ອຍແຮ່ງເປັນຄົນຂີ້ລືມນະພີ່. ກໍແມ່ນ ຄັນຮອດໂຮງຮຽນມື້ແລງຈຶ່ງຊິຖາມ. ໃຜເລີຍຊິຖາມທັນ ຂີ່ລົດຈັກໄວໆເບິດແນ່. ໂອ້ຍ ເຮົາຍັງຊິໄປນຳເຈົ້າຢູ່. ເອີ ໄປສະຫວັນພຸ້ນ. ບໍ່ ຊິໄປເຮືອນແມ່ສຸກ. ເອີ ແລ້ວໃຫ້ເຈົ້າໄປສົ່ງ ໃຫ້ເຈົ້າພາເຂົາໄປຊື້ສາຍສາກນຳ. ບ່າວແກ້ວເດ້ຊະ? ບ່າວແກ້ວລາວບໍ່ໄດ້ມາ. ເອົ້າ. ບ່າວແກ້ວລາວຊິຂາໄປເອົາເງິນ ແລ້ວລາວຊິຂຶ້ນໄປທາງນ້ຳ ທາງພາລານີ້. ໄດ້ໃຫ້ໄປສົ່ງເລີຍບໍ່? ໂດຍ ໃຫ້ເຮົາໄປ. ເພິ່ນໂທມາແລ້ວ? ໂທແລ້ວ. ໂອ້ ແລ້ວມີແຕ່ຝາກອັນນີ້ໃຫ້ບ່າວບີ້ ແລ້ວກະ ໄປເນາະ ແລ້ວລາວຊິເອົາເງິນໄປໃຫ້ພໍ່ຊ່າງນັ້ນແຫຼະ. ສະແດງວ່າຕ້ອງໄປສົ່ງເຈົ້າຢູ່ເຮືອນພໍ່ຊ່າງ. ໃກ້ໆນະ ທາງຜ່ານເຈົ້າເລີຍ. ທາງຜ່ານຂຶ້ນເຮືອນອັນນີ້ເລີຍແຫຼະ. ອໍ ຊ້ຳບໍ່ ໄປເຮືອນພໍ່ຊ່າງ ຊ້ຳບໍ່ ແຕ່ເຮືອນນີ້ໄປຫາບ່ອນອັນ ບ່ອນເຮົາຊື້ຂອງກິນນະ? ບໍ່ຊ້ຳ ໄກໃດ໋. ໄກອີກ. ມັນຍ່າງກໍຮອດ ຄັນຊ້ຳອັນນີ້ນະ. ແຕ່ວ່າໄກກວ່ານີ້ອີກ. ໂດຍ. ໄກໂຮງຮຽນໄປພຸ້ນ. ເອີ ມັນຊິມີທາງເຂົ້າເນາະ. ໂດຍ. ເອົ້າ ຈັ່ງໃດກະເບິ່ງຕາມຕົວຈິງເນາະ ຄັນວ່າບໍ່ໄດ້ໄປສົ່ງກະຖິ້ມໄວ້ແຖວທາງເນາະ. ບໍ່ໄດ້ໄດ໋. ບໍ່ຢູ່ບໍ່ແຖວທາງ ກະລັດລົດເຂົ້າໄປເດ້ວ່າ. ບໍ່ໄດ້ ບໍ່ໄດ້. ເຈົ້າວ່າພາຍຖົງເດ້ ພາຍຖົງແລ້ວກະຂໍໄປນຳແດ່ ເຫັນລົດກະໄດ້ມາກະຂະວັກເຂົາເດ້ ຄັກເຂົາ ຂໍໄປນຳແດ່ ຈອດ ຈອດ ຈັ່ງຊີ້. ເຄີຍຢູ່ບໍ່ເຮັດແບບນັ້ນ? ບໍ່. ເອີ ໄປກັບເຈົ້າເດ້ ໄປກັບເຈົ້າ ມາກໍມານຳກັນ. ເອີ ເມືອນຳກັນ ພໍດີເລີຍ ມີແຕ່ເຮີລົງລົດເລີຍ ແກ່ມາຮອດພຸ້ນ ຮອດເມືອງຊົນ ໄປຖິ້ມໄວ້ຢູ່ແຖວປ່າແຖວດົງ ເປັນຊາຍປ່າເລີຍບັດນີ້ ບໍ່ໄດ້ເປັນຊາຍປ່າ. ເອີ ຖາມເບິດໝູ່ສຸ. ຮະ? ໂອ້ ຖາມເຂົາກໍມີບອກ ບໍ່ຈັກ ບໍ່ຈັກ ເອີ. ໂອ້ຍ ເດັກນ້ອຍມາໃສນີ້ ບໍ່ຈັກເດີ ຊິວ່າ. ເຮືອນບ່າວນົງຢູ່ໃສ ເຮົາກໍຖາມເອົາ. ເອີ ເຂົາມີຮູ້ຈັກເດີ ບ່າວນົງທາງນັ້ນນະ. ຖາມບ່າວຫວ່າງເດ້ ບ່າວຫວ່າງເຂົາກໍບໍ່ຮູ້ຈັກ. ເຂົາຊິເອົາເຮືອນເຈົ້າໂລດ. ເອີ ເຂົາວ່າໃຜ ໃຜບ່າວຫວ່າງ ໃຜບ່າວນົງ ເຈົ້າຊິວ່າໄດ້. ເຈົ້າຊິໄປຫາໃຜບັດນີ້? ເຮົາໄປຫາເຈົ້າ ໄປຫາເຈົ້າ. ເອີ ເຮົາກໍໄປຫາເຈົ້າຢູ່ດີ. ເອີ ໄປໂລດນາ ໄປແລ້ວຖາມຫາ ເຮືອນບ່າວຫວ່າງຢູ່ໃສ ເຮືອນອ້າຍຫວ່າງຢູ່ໃສ ຊີ້ເດີ ເຂົາບອກແລ້ວນະ. ເອີ ຕັ້ງແຕ່ເຈົ້າໄດ້ຜ່ານໄປທາງນັ້ນກໍໄປຫາ ໄປແວະຫຼິ້ນນຳ ເມືອງຊົນກໍບໍ່ໄດ້ໄກ. ເສຍດາຍ ຍັງໄປຫຼິ້ນເລີຍ. ເອີ ອັນນີ້ລະມີແຕ່ສູ່ອ້າຍມາຫາ ເຈົ້າບໍ່ໄດ້ໄປຫາເນາະ. ບາງທີເຈົ້າໄປກັບອ້າຍແກ້ວກໍໄປທາງນັ້ນ ບາງທີອ້າຍບີ້ພາໄປຫຼິ້ນເດ້. ເອີ ເຮົາໄປໄດ້ເຊໂນ ເຂົາໄປຫຼິ້ນເບິ່ນ ເຂົາບ່າວຍາວກໍຖ້າ ບ່າວຍາວ ເຮົາໄປຫຼິ້ນນຳເຂົາບ່າວຍາວຫຼາຍຄົນຢູ່. ບ່າວຍາວນີ້ຄືບ່າວສູງໆນະບໍ່? ໂດຍ. ອໍ ຄົນຈ່ອຍໆສູງໆນະບໍ່? ໂດຍ. ບໍ່ເຄີຍເຫັນຕົວຈິງເພິ່ນຈັກເທື່ອ ເຄີຍເຫັນແຕ່ບ່າວຈັນ ບ່າວຫຼີ ບ່າວແກ້ວ. ຍັງບໍ່ເຫັນບ່າວຕຽງ. ເອີ ບ່າວຕຽງບໍ່ທັນເຫັນຈັກເທື່ອ. ເອີ ຢາກເຫັນ ຢາກເຫັນເພິ່ນຢູ່. ຢາກຫຼາຍນະ ບ່າວຕຽງ. ເວລາເພິ່ນບໍ່ຫຼາຍເນາະ. ເອົ້າ ເປັນຈັ່ງໃດກະສ່ຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ກີ້ໜຶ່ງນີ້ນະ ຂ້ອຍຊິເວົ້າສູ່ຟັງ ໃສ່ລະໄກ່ເຈົ້າ ມັນມີໄກ່ໂຕໜຶ່ງ ນ້ອຍໆສຸດໆ ໂຕເຈົ້າເວົ້າມື້ວານນີ້ເດ້. ໄກ່ນ້ອຍໆສຸດໆ ອັນທີ່ມັນຢູ່ໃກ້ໆເຈົ້າ ແລ້ວເຈົ້າວ່າຕັ້ງຄາວນະ. ຂ້ອຍເຫັນມັນຍ່າງໄປນີ້ ຍ່າງໄປແລ້ວມັນລົ້ມລົງຫັ້ນ ມັນລົ້ມນອນເລີຍ. ຂ້ອຍລະຍ່າງໄປບາດນີ້ ມັນຫຼັບຕານີ້ ເພາະວ່າມັນຕາຍບໍ່ ຍ່າງມານີ້ມັນຕາຍວ່າຊັ້ນ. ມັນມາຍ່າງໄປເບິ່ງໃກ້ໆ ເພາະວ່າແລ່ນເນາະ. ເອົ້າ ແຕ່ວ່າໄກ່ມັນເລີ່ມເຫງົາແລ້ວເດີ ຢ້ານມັນຕິດພາກເດ້. ໄກ່ເຫງົາແລ້ວ ຮູ້ສຶກວ່າ. ໃສ່ແລ້ວເບິ່ງ ເບິ່ງ ພາມາເບິ່ງ. ກຸກກຸກ ມັນໜ້າຈະໄປພຸ້ນນະໝູ່ບໍ່? ມັນມີໂຕນ້ອຍໆ ໂຕໜຶ່ງດອກ. ກຸກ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 . ເອີ ໂຕນ້ອຍໆນະ. ເອີ ຢ່າມັນ ມັນມີນ້ອຍໆ ໃສໆ ດອກ. ນີ້ໆ ສີມັນຢາກຄ້າຍແບບນີ້. ກຸກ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 . ນີ້ແມ່ນໂຕນະ. ເອີ ໂຕນັ້ນແຫຼະ. ນີ້ໆ ໂຕໃດ? ນີ້ໆ ໂຕມັນຢູ່ສາມໂຕ ແລ້ວໂຕຢູ່ທາງໜ້າໝູ່ນີ້. ນີ້ໆ ຢູ່ທາງຂ້າງແຕ່ເຮົານີ້ ເຫັນບໍ່? ເອີ ນີ້ ໂຕໄກ່ແມ່ນີ້. ເອີ ມັນລົ້ມຕຶງລົງໂລດ. ເອົ້າ ອ້າຍວ່າມັນຕາຍບໍ່ວະ? ຍ່າງມານີ້ຊິຕາຍແລ້ວ ໄກ່ຕິດພາກບໍ່ຈັກແລ້ວ. ຄືວ່າເຮົາບໍ່ໄດ້ເອົາຫຍັງມາກິນ. ເນາະ ມີແຕ່ປີ້ງໄກ່ເຮົາມາກິນ. ຮະ? ແມ່ນແລ້ວ ຄັນວ່າຈັ່ງຊັ້ນນະ. ເນາະ. ເອີ ມັນຕິດພາກເລີຍ ຄັນປີ້ງໄກ່ ແບບປີ້ງໄກ່ທີ່ເຮົາກໍມາກິນຕະຫຼອດ. ນີ້ມັນຕິດພາກ. ເອົ້າ ວິດີໂອນີ້ ກິນໂລດປີ້ງໄກ່. ເອີ ເຮັດຈະບໍ່ມີຂອງກິນເນາະ. ວິດີໂອໜ້າພໍ້ກັນໃໝ່ ພໍ່ແມ່ພີ່ນ້ອງ. ຄລິບໜ້າ ມັນຈະໄຂ່ຕິດຊິເນາະ. ຕິດແຫຼະ ເປັນໄດ້ໃດ. ຈະເບິ່ງ. ເອີ ມັນ ຄັນງົວບໍ່ກິນນີ້ແຮ່ງເປັນແຕ່ດົນນີ້ເນາະ ແມ່ນບໍ່? ເອີ ອັນນີ້ງົວກິນຕະຫຼອດ ງົວກິນຕະຫຼອດແລ້ວມັນອັນນັ້ນ. ໂຕອື່ນຂາຍ ໂຕນັ້ນມັນຢາກງາວເລີຍ. ເອີ ໂຕນັ້ນ ໂຕນັ້ນຂຽວງາມທຸກຄົນ. ເອົ້າ ຄລິບນີ້ກໍຄືສ່ຳນີ້ແຫຼະ ໄກ່ສາຍຟ້າບໍ່ໄດ້ຕາຍຊ້ຳ. ໄກ່ມັນລວກ. ເອີ ເຮັດໂລດແຫຼະ. ເອີ ມັນອັນນັ້ນ ມັນເຫງົາຊື່ໆເນາະ. ມັນລຸກໄດ້ ມັນເມື່ອຍ ມັນພັກຜ່ອນ. ເດ້ ໄກ່ໂຕສີດຳໆນະບໍ່ ມັນຍ່າງມາເລີຍ. ເອີ ແມ່ນບໍ່? ບໍ່ແມ່ນ ໄກ່ຂາວໂຕນັ້ນແຫຼະ. ນີ້ໆ ນີ້ ເອົ້າ ວິດີໂອໜ້າພໍ້ກັນໃໝ່ ນ້ອງສາຍຟ້າ ສະບາຍດີເດີ. ໄດ້ມີໂອກາດເວລາ ເຮົາຊິມາຫານ້ອງສາຍຟ້າໃໝ່ເດີທຸກຄົນເດີເນາະ. ຄລິບນີ້ກໍຂອບພະຄຸນທຸກສຽງທຸກສາຍເນາະ ທຸກແຮງກຳລັງໃຈ FC ພໍ່ແມ່ພີ່ນ້ອງສົ່ງກຳລັງໃຈໃຫ້ ແລ້ວກະເປັນກຳລັງໃຈໃຫ້ຕະຫຼອດມາ. ພໍ່ແມ່ພີ່ນ້ອງ ບ່າວບ່າງດີໃຈຫຼາຍເນາະ ທີ່ວ່າ FC ເພິ່ນສົ່ງກຳລັງໃຈ FC ເພິ່ນໃຫ້ກຳລັງໃຈຕະຫຼອດ ພໍ່ແມ່ພີ່ນ້ອງເນາະ. ວິດີໂອໜ້າພໍ້ກັນໃໝ່ພີ່ນ້ອງ ສະຫວັດດີ.